ເລື່ອງຂອງສາມໜຸ່ມພີ່ນ້ອງ ລັນ ປໍແປ້ງ ພີ່ນ້ອງເອີຍ ກໍຄືການຊ່ວຍເຫຼືອເບື້ອງຕົ້ນທີ່ຜູ້ຫຼັກຜູ້ໃຫຍ່ເພິ່ນຕ້ອງການໃຫ້ຊ່ວຍເຫຼືອ ພີ່ນ້ອງເອີຍ ກໍຄືບ່າວບັດໄດ້ເຂົ້າໄປມື້ນີ້ແລ້ວ ບ່າວບັດໄດ້ເຫັນໜຸ່ມລັນ ໜຸ່ມປໍ ໜຸ່ມແປ້ງ ພາໄປຊື້ເຄື່ອງ ເສື້ອຜ້າ ໜ້າແພ ຂອງກິນ ມີຕ່າງໆ ແລະກະໄດ້ມອບເງິນໃຫ້ຜູ້ລະ 100,000 ກີບ ເພື່ອທົດສອບພຶດຕິກຳກໍວ່າແມ່ນເນາະ ເພາະວ່າເຮົາກ່ອນຊິຊ່ວຍ ພີ່ນ້ອງ ເປີດພາບຂຶ້ນກໍຢູ່ເຮືອນ ມື້ນີ້ມາແຕ່ຖ່າຍຄລິບ ພີ່ນ້ອງ ມືດຝົນ ປາດໂທ້ ພີ່ນ້ອງເອີຍ ຝົນຊິຖະຫຼົ່ມລົງມາອີກແລ້ວ ມື້ຄືນນີ້ກໍໄດ້ຖະຫຼົ່ມໜັກແລ້ວ ຍັງຊິຖະຫຼົ່ມອີກຢູ່ ປາດໂທ້ ໜັກໜ່ວງອີ່ຫຼີ ລູກເມຍບໍ່ຢູ່ ພີ່ນ້ອງເອີຍ ໄປຫຼົກກ້າຮັບຈ້າງດຳນາ ຍັງບໍ່ທັນມາ ໄປຫຼົກກ້າຮັບຈ້າງ ລູກຍັງຢູ່ເຮືອນປູ່ກັບຍ່າ ເຮົາມາແຕ່ຖ່າຍຄລິບໄປຫາເຂົາບ່າວຈະລັນ ກໍເລີຍມາເຮືອນ ບໍ່ເຫັນໃຜເຂົ້າເຮືອນ ພີ່ນ້ອງເອີຍ ນີ້ ໝອນແມນກໍຍັງບໍ່ໄດ້ໄວ້ຢູ່ ພີ່ນ້ອງ ເພິ່ນຍັດແລ້ວ ມື້ວານນີ້ເມຍຍັດໝອນ ນີ້ເດ້ ເພິ່ນຍັດແລ້ວອອກມາ ລູກເຮັດຊຸມແຊວຫຼິ້ນ ຍັງບໍ່ທັນໄດ້ໃສ່ຕູ້ໄວ້ ໂອ້ ຍັງບໍ່ໄດ້ໃສ່ຕູ້ໄວ້ຢູ່ ເຮືອນເດັກນ້ອຍກໍແບບນີ້ແຫຼະພີ່ນ້ອງເອີຍ ລູກໆຍັງນ້ອຍ ພີ່ນ້ອງເອີຍ ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ ບໍ່ວ່າຊິເປັນພີ່ນ້ອງຢູ່ໃກ້ຢູ່ໄກ ພີ່ນ້ອງເອີຍ ຢູ່ພາຍໃນປະເທດ ຫຼືວ່າຢູ່ຕ່າງປະເທດກໍແລ້ວແຕ່ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າຊ່ອງຢູທູບບ່າວບອດເບິດສູ່ຄົນຫັ້ນລະພີ່ນ້ອງເອີຍ ບໍ່ວ່າຊິເປັນໃຜຢູ່ໃສກໍໄດ້ ບ່າວບອດກໍມີເລື່ອງຊິມາເວົ້າ ມາຂໍຄວາມຄິດເຫັນຈາກພີ່ນ້ອງ FC ເບິດສູ່ຄົນຫັ້ນລະພີ່ນ້ອງເອີຍ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວບອດເນາະ ແລ້ວກໍທີ່ຄອຍຕິດຕາມ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເບິ່ງຄລິບເບິ່ງໂຄສະນາ ແລ້ວກໍກົດໄລ້ກົດແຊໃຫ້ແດ່ພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບອດໄດ້ມີຊີວິດ ໄດ້ເງິນໄດ້ຄຳມາລ້ຽງຄອບຄົວຕໍ່ໄປພີ່ນ້ອງເອີຍ ຍັງທຸກຍາກຢູ່ບ່າວບອດກໍໄດ້ ເອົາ ກ່ອນອື່ນບໍ່ຕ້ອງເວົ້າຫຼາຍຢາຍຫ່າງ ເຂົ້າເລື່ອງເລີຍແລ້ວກັນພີ່ນ້ອງເອີຍ ເນື່ອງຈາກໃນມື້ນີ້ບ່າວບອດໄປຖ່າຍຄລິບເນາະ ບ່າວບອດກໍຊິໄດ້ເຂົ້າເລື່ອງ ເລື່ອງຂອງສາມໜຸ່ມພີ່ນ້ອງ ລັນ ປໍແປ້ງ ພີ່ນ້ອງເອີຍ ກໍຄືການຊ່ວຍເຫຼືອເບື້ອງຕົ້ນທີ່ຜູ້ຫຼັກຜູ້ໃຫຍ່ເພິ່ນຕ້ອງການໃຫ້ຊ່ວຍເຫຼືອ ພີ່ນ້ອງເອີຍ ກໍຄືບ່າວບອດໄດ້ເຂົ້າໄປມື້ນີ້ແລ້ວ ບ່າວບອດໄດ້ເຫັນໜຸ່ມລັນ ໜຸ່ມປໍ ໜຸ່ມແປ້ງ ຍ້ອນກັບໄປຕັ້ງແຕ່ມື້ວານນີ້ຊະກ່ອນ ພີ່ນ້ອງເອີຍ ຊິເວົ້າໃຫ້ຟັງກ່ອນ ກ່ອນເລີ່ມຕົ້ນ ມື້ວານນີ້ບ່າວບອດພາໄປ ພາໄປຊື້ເຄື່ອງ ເສື້ອຜ້າ ໜ້າແພ ຂອງກິນ ມີຕ່າງໆ ແລ້ວກະໄດ້ມອບເງິນໃຫ້ ຜູ້ລະ 100,000 ກີບ ເພື່ອທົດສອບພຶດຕິກຳກໍວ່າແມ່ນເນາະ ເພາະວ່າເຮົາກ່ອນຊິຊ່ວຍໃຜ ເຮົາກໍຕ້ອງເບິ່ງກ່ອນ ເຮົາເປັນຜູ້ເບິ່ງກ່ອນ ແລ້ວຈັ່ງແຈ້ງໃຫ້ທ່ານຜູ້ໃຫຍ່ເພິ່ນຮູ້ ພີ່ນ້ອງເອີຍ ວ່າຄົນນີ້ໜ້າຊ່ອຍບໍ່ ຄົນນີ້ບໍ່ໜ້າຊ່ອຍບໍ່. ຈາກທີ່ບ່າວບອດໄດ້ທົດສອບແລ້ວ ເອົາເງິນໃຫ້ຄົນລະ 100,000 ກີບນະພີ່ນ້ອງ. ແລ້ວບ່າວບອດນີ້ເຂົ້າໄປຕອນເຊົ້າມື້ຖັດມາ ບາດນີ້ ຢ່າງເຊັ່ນມື້ນີ້ລະ ກາຍເປັນວ່ານອນບໍ່ລຸກ ອີກຜູ້ໜຶ່ງປ່ວງ ພີ່ນ້ອງເອີຍ. ບ່າວບອດກໍເລີຍບໍ່ຈັກຄວາມຊິເຮັດແລ້ວ ວ່າຊິໄປຕິດຕາມ ໂອ້ ພາດຳ ວ່າຊິໄປຕິດຕາມເງິນ 100,000 ນັ້ນ ວ່າຊິໄປຖາມວ່າເອົາໄປຊື້ຫຍັງຊື້ຫຍັງເນາະ ສາເຫດຢາກຮູ້ພຶດຕິກຳແບບນີ້ແຫຼະ ພີ່ນ້ອງເອີຍ. ແລ້ວກໍບໍ່ຮູ້ ບໍ່ກ້າເຂົ້າໄປ ບໍ່ກ້າໄປຈູ້ຈີ້ເຊົ້າຊີ້ໄປຖາມເຂົາອີກ. ເຂົານອນບໍ່ຕື່ນ ຜູ້ໜຶ່ງລະປ່ວງ ກໍພໍຊິເດົາໄດ້ແລ້ວ ພີ່ນ້ອງ ກໍພໍຊິເດົາໄດ້ແລ້ວວ່າເລື່ອງຂອງເລື່ອງມັນເປັນແນວໃດ ເປັນຈັ່ງໃດກໍໄດ້. ປວດຫົວບາດນີ້ ພີ່ນ້ອງ. ແລະທາງບ່າວບອດກໍໄດ້ໄປສັ່ງຕຽງແລ້ວ ກໍຊິໄດ້ບອກເພິ່ນຍົກເລີກຊະກ່ອນ ໂຈະກ່ອນ ຕຽງໃຫ້ເຂົານອນ ແລ້ວກໍພັດລົມ ສັ່ງຕຽມໄວ້ໃຫ້ເຂົາເຈົ້ານະ. ເຮົາກໍຍັງບໍ່ໄດ້ຊື້ດອກ ແຕ່ວ່າມີໂຄງການໄວ້ນະ ຕຽງ ພັດລົມ ຕູ້ໃສ່ແນວຢູ່ແນວກິນ ໂຄງການທີ່ລອຍຊ່ວຍເຫຼືອເຂົາ ແລ້ວກໍຊື້ເຂົ້າໄວ້ໃຫ້ກິນ. ແຕ່ວ່າຈາກທີ່ບ່າວບອດໄດ້ສັງເກດເບິ່ງລາດລາວ ດູຈາກລັກສະນະຂອງເຂົາແລ້ວ ບ່າວບອດກໍຊິໄດ້ແຈ້ງຜູ້ໃຫຍ່ເຈົ້າຂອງເພິ່ນທີ່ຢາກຊ່ອຍນີ້ໄປອີກທີວ່າ ຂໍເບິ່ງໄປກ່ອນ ພີ່ນ້ອງເອີຍ. ເລື່ອງຂອງເລື່ອງ ເຮົາບໍ່ຟ້າວຊ່ອຍດີກວ່າ ພີ່ນ້ອງເອີຍ. ແຕ່ວ່າບ່າວບອດກໍບໍ່ທັນໄດ້ໂທຄຸຍກັບຜູ້ໃຫຍ່ເພິ່ນເດ້ນີ້ ພີ່ນ້ອງ. ແຕ່ວ່າບ່າວບອດນີ້ຂໍຄວາມຄິດເຫັນຈາກພີ່ນ້ອງ FC ຫຼາຍໆທ່ານທີ່ຕິດຕາມຢູ່ຕອນນີ້ ວ່າມີຄວາມຄິດເຫັນວ່າຈັ່ງໃດ ພີ່ນ້ອງເອີຍ. ຂໍໂຫວດສຽງກໍວ່າແມ່ນທ່ານໃດວ່າບໍ່ຢາກໃຫ້ຊ່ອຍ ຢາກໃຫ້ເບິ່ງໄປກ່ອນ ກໍເມັ້ນບອກທ່ານໃດ ວ່າຢາກໃຫ້ຊ່ອຍກໍເມັ້ນບອກ ສຽງຝ່າຍໃດຊິຫຼາຍ ພີ່ນ້ອງເອີຍ. ແຕ່ວ່າຈາກຜູ້ຕິດຕາມໄດ້ເຫັນຕົວຈິງ ໃນຄວາມຄິດເຫັນສ່ວນໂຕຂອງບ່າວບອດ ຜູ້ທີ່ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ ກໍຢາກບອກແມ່ໆ FC ຜູ້ຫຼັກຜູ້ໃຫຍ່ວ່າ ບ່າວບອດເອງນີ້ຂໍດູເບິ່ງສາກ່ອນ ພີ່ນ້ອງເອີຍ. ຊ່ອຍໄປມັນກະເປັນຜົນເສຍ ຖ້າເອົາເງິນໄປໃຫ້ເຂົາຜູ້ໜຶ່ງແສນສອງແສນ ແຮ່ງຊິເດືອດຮ້ອນບ້ານເມືອງໄປເຕັກບາດນີ້ ພີ່ນ້ອງເອີຍ. ໃນເມື່ອເປັນແບບນີ້ແລ້ວ ບ່າວບອດນີ້ຊິຂໍມອບໃຫ້ທາງເປັນເຈົ້າໜ້າທີ່ບ້ານເມືອງເພິ່ນ ພີ່ນ້ອງ ສາມໜຸ່ມແປ້ງ ໜຸ່ມລັນ ໜຸ່ມປໍນີ້ ເປັນໃຫ້ເຈົ້າໜ້າທີ່ກອງຫຼອນ ຫຼືວ່າການຈັດຕັ້ງນາຍບ້ານເພິ່ນຈັດການໃຫ້ຕິດຕໍ່ຫາພໍ່ຫາແມ່ເຂົາ. ເຮົານີ້ຄືຊິເອົາບໍ່ຢູ່ແລ້ວ ຈາກທີ່ໄດ້ຖາມໄດ້ຮັບຮູ້ມານີ້ ເຮົາກໍໄປຖາມເອື້ອຍຕີ ຜູ້ທີ່ເຈົ້າຂອງອັນເຫດການ ຜູ້ທີ່ໃຫ້ເຂົາຢູ່ພັກອາໄສ ໃຫ້ກິນເຂົ້າກິນນ້ຳ. ເພິ່ນບອກວ່າບໍ່ໜ້າຊ່ວຍ ພີ່ນ້ອງເອີຍ ປ່ອຍໄປກ່ອນ ໃຫ້ພໍ່ແມ່ເຂົາເຈົ້າມາເອົາກ່ອນ. ຊ່ວຍໄປກໍບໍ່ມີຫຍັງດີຂຶ້ນ ເພາະວ່າເຂົາເປັນເສຍເສັ້ນໄປແລ້ວ. ປ່ອຍໃຫ້ເປັນເຈົ້າໜ້າທີ່ບ້ານເມືອງເພິ່ນສາກ່ອນ ພີ່ນ້ອງເອີຍ. ອັນນີ້ກໍຝາກໄປນຳ FC ທີ່ມີຄວາມຄິດເຫັນແນວໃດ. ຜູ້ທີ່ໜ້າຊ່ວຍ ໜ້າສົງສານທີ່ສຸດກໍຄື ພີ່ຊາຍຄົນໂຕ ພີ່ນ້ອງເອີຍ ເຮົາຍັງຊິຊ່ອຍຢູ່ພີ້ນະ ເພາະວ່າໜ້າສົງສານ ຂາດການເອົາໃຈໃສ່ ຂາດຄົນຮັກແພງ ບ່າວລັນນະພີ່ນ້ອງ. ຄັນຊິໄປຢູ່ນຳແມ່ນຳພໍ່ ທາງພໍ່ໃໝ່ເພິ່ນກໍບໍ່ຮັບໃຫ້ຢູ່. ຕັ້ງແຕ່ນ້ອຍໆ ເຈີເຫດການທີ່ບໍ່ແມ່ນ ທີ່ບໍ່ມີຜູ້ແພງຫັ້ນນະພີ່ນ້ອງ ເວົ້າງ່າຍໆຊະ ມັນກໍເລີຍແບບທີ່ເຫັນເລີຍ ບ່າວລັນນະ. ເຮົາຕ້ອງຄ່ອຍເວົ້າຄ່ອຍອັນ ຄັນແຍກນ້ອງລາວອອກໄດ້ ຖືວ່າເປັນຄົນດີ ຈາກທີ່ໄປສືບນຳແຕ່ລະຄົນທີ່ຢູ່ໃນໝູ່ບ້ານ ເຮົາກໍສືບບໍ່ແມ່ນນຳຜູ້ໜຶ່ງຜູ້ດຽວ ເຮົາຖາມເບິດ ພີ່ນ້ອງເອີຍ. ແລ້ວບ່າວບອດຢາກເວົ້າແນວນີ້ ຂໍອອກມາຄວາມຄິດເຫັນຈາກ FC ນະ. ເງິນສ່ວນທີ່ຜູ້ໃຫຍ່ໃຫ້ຊ່ອຍນີ້ ສົມຄວນເອົາໄປໃຫ້ບໍ່ຫັ້ນນະ? ເພາະວ່າບ່າວບອດກໍຊິຂໍປຶກສາກັບເພິ່ນສາກ່ອນ ຖ້າທ່ານໃດຢາກໃຫ້ເພິ່ນກໍໄດ້ ພີ່ນ້ອງເອີຍ ໃຫ້ໃຊ້ຈ່າຍ ພໍໄດ້ມີເງິນມີຄຳຕິດຖົງຕິດໄຖ່ໃຊ້ນີ້ ໃນຄວາມຄິດຂອງບ່າວບອດນີ້ ຄວາມຄິດຂອງບ່າວບອດນີ້ ບໍ່ຢາກໃຫ້ແລ້ວພີ່ນ້ອງ ໃນເມື່ອທົດສອບລອງເບິ່ງແລ້ວ 100,000 ກໍເຫັນຊ່ຳ 100,000 ຖ້າຊິໃຫ້ອີກ 200,000 ເຫັນຊ່ຳ 200,000 ພີ່ນ້ອງເອີຍ ຄືຊິເດືອດຮ້ອນບ້ານເມືອງໄປກວ່ານີ້ພີ່ນ້ອງເອີຍ. ເລື່ອງເຂົ້າເລື່ອງນ້ຳ ວ່າຊິໄປຊື້ໃຫ້ເຂົາສາກ່ອນນີ້ ພໍໄດ້ກິນ. ບ່າວບອດນີ້ຊິຂໍຢຸດຕິສາກ່ອນ ຊິຄຸຍກັບຜູ້ໃຫຍ່ກ່ອນ ຊິປ່ອຍໃຫ້ທາງບ້ານເມືອງເພິ່ນຈັດການສາກ່ອນພີ່ນ້ອງເອີຍ ຈົນກວ່າຊິແຍກນ້ອງສອງຄົນນັ້ນອອກຈາກບ່າວລັນໄດ້ ຈັ່ງຄ່ອຍຊ່ອຍເຫຼືອ. ເພາະວ່າເປັນຫຍັງຈັ່ງເຮັດແນວນັ້ນ? ຖ້າເຮົາຊື້ເຂົ້າໄປໃຫ້ເຂົາກິນເຂົ້າ ບ້ານເມືອງເພິ່ນກໍຊິບໍ່ເດືອດຮ້ອນ ຊິບໍ່ເດືອດຮ້ອນ ເພິ່ນກໍຊິເຮັດຈັ່ງໃດຊະພີ່ນ້ອງ? ເພິ່ນຊິບໍ່ຕິດຕໍ່ທາງແມ່ເພິ່ນມາເອົາຈັກເທື່ອບໍ່? ຄັນເຮົາຊ່ອຍໃຫ້ໄດ້ກິນເຂົ້ານີ້ ສົມມຸດວ່າໃຫ້ໄດ້ກິນເຂົ້ານີ້ ກໍຢຸດຕິໃນເວລາເທົ່າໃດໄດ້ກິນເຂົ້າອັນນັ້ນ ບໍ່ເດືອດຮ້ອນໃຫ້ເນາະ. ປຶບ ເບິດເຂົ້າປຶບໄປນີ້ ເຂົາເຈົ້າກໍເດືອດຮ້ອນ ບ້ານເມືອງອີກ ເດືອດຮ້ອນເອື້ອຍຕີ ຄືເຮົາຊື້ເຂົ້າໄປໃຫ້ເອື້ອຍຕີ ຢ່າງເຊັ່ນແບບນີ້ ເອື້ອຍຕີເປັນຫ່ວງວ່າຢ້ານແຕ່ອັນສາມໜຸ່ມນັ້ນມາກິນເບິດເນາະ ມາເອົາ ຈາກທີ່ເຮົາໄດ້ໄປສຳຫຼວດ ໄປສຳພາດ ໄດ້ຟັງເບິ່ງນະ. ຄລິບນີ້ກະຢາກໃຫ້ພີ່ນ້ອງ FC ທີ່ເຂົ້າເບິ່ງຄລິບຂອງບ່າວບອດຕັ້ງແຕ່ຕົ້ນ ຫຼືວ່າທ່ານໃດທີ່ເຂົ້າໃຈໃນເລື່ອງລາວເລື່ອງນີ້ ກະຂໍໃຫ້ທຸກທ່ານຄອມເມັນບອກວ່າຄວນເອົາຈັ່ງໃດພີ່ນ້ອງ. ໃນເມື່ອເຮົາສືບມາແລ້ວ ບ້ານເມືອງນີ້ເອົາບໍ່ຢູ່ເບິດແລ້ວ ພາສາໂຕເຮົາເອງ ເຮົາກໍຄືຊິເປັນໄປບໍ່ໄດ້ດອກພີ່ນ້ອງເອີຍ ຊິເອົາເຂົາຢູ່. ບ່າວບອດນີ້ຄິດວ່າເອົາບໍ່ຢູ່ແລ້ວພີ່ນ້ອງເອີຍ. ແຈ້ງແມ່ໆ FC ເບິດຜູ້ຄົນທີ່ເບິ່ງຄລິບນີ້ເລີຍ ບ່າວບອດຂໍວາງມືຊະກ່ອນພີ່ນ້ອງເອີຍ ການຊ່ອຍເຫຼືອສອງພີ່ນ້ອງນັ້ນ ແຕ່ວ່າຍັງບໍ່ປະບ່າວລັນ ພີ່ນ້ອງ ຜູ້ທີ່ໜ້າສົງສານຜູ້ໜຶ່ງ ອ້າຍໝູ່. ແຕ່ວ່າສອງພີ່ນ້ອງນັ້ນ ບ່າວບອດຊິປ່ອຍໃຫ້ເປັນເຈົ້າໜ້າທີ່ ເຊັ່ນລຸງແກ້ວ ຫຼືວ່າການຈັດຕັ້ງໃນບ້ານເພິ່ນເບິ່ງ ໃຫ້ສື່ສານເອົາທາງດ້ານແມ່ເພິ່ນມາເອົາກັບໄປຢູ່ນຳເພິ່ນໂລດ ຫຼືວ່າໃຫ້ເພິ່ນເອົາໄປບຳບັດ. ເພາະວ່າຫຍັງ ມັນເກີນຢຽວຢາແລ້ວພີ່ນ້ອງເອີຍ ເກີນຢຽວຢາ. ສາມທ່ານ ອັນສອງທ່ານນະ ເສຍເສັ້ນ ຈາກທີ່ສືບມາຮູ້ພີ່ນ້ອງ ເຮົາເອົາບໍ່ຢູ່ແລ້ວ. ກໍຊິວ່າເຮົາ ບໍ່ແມ່ນວ່າເຮົາບໍ່ຢາກຊ່ອຍໃດ ພີ່ນ້ອງເອີຍ. ເຮົາຢ້ານຫຍັງ? ຢ້ານເຈີລູກຫຼົງ ເວລາເຂົາໄປເຂົາບໍ່ຮູ້ເມື່ອຄວາມຄົນມາລະ ມີດເຂົາກໍບອງຂ້າງໄວ້ຕະຫຼອດ. ລະເຮົາຢ້ານເວລາເຂົາຫິວຫຼັບຫິວນອນ ເຂົາເບິດພິດ ຫຼືວ່າຖືກໝາກທີ່ມັນຮຸນແຮງ ໝາກທີ່ມັນຮ້າຍ ເຂົາຊິມາທຳຮ້າຍເຮົາໂດຍທີ່ເຂົາບໍ່ມີຫຍັງເສຍ. ເຮົານີ້ມີລູກເມຍຄອຍຖ້າຄອຍທາງ ລໍວັນເຮົາກັບມາກິນເຂົ້າພ້ອມໜ້າພ້ອມຕາກັນ. ລູກເມຍເຮົາຢູ່ເຮືອນກັບລູກຄອຍຖ້າ. ເມຍເຮົານີ້ ເມຍບອກວ່ານີ້ບໍ່ມີແມ່ບໍ່ມີພໍ່ ເຮົາເອົາມາດູແລ ເຮົາເອົາລາວຕັ້ງແຕ່ອາຍຸ 14 13 14 ປີ ເມຍນະ ລາວອາຍຸ 14 ປີ ບ່າວບອດແຕ່ງເອົາ ບ່າວບອດກໍ 19 ປີ ບ່າວບອດແຕ່ງເມຍ ຍັງບໍ່ຮອດ 20 ຊ້ຳ. ດຽວນີ້ບ່າວບອດ 31 32 ປີ ຫຼາຍປີເຕີບແລ້ວ ສົມສ້າງມານຳກັນ ໄປກຣີດຢາງ ຫາເງິນມາເຮັດເຮືອນນີ້ ກໍໄດ້ລູກໄດ້ເຕົ້ານຳກັນ ຈັ່ງມາສ້າງເນື້ອສ້າງຕົວ. ພີ່ນ້ອງເອີຍ ສູ້ຊົນມາຫຼາຍປີເຕີບແລ້ວ 10 ປາຍປີແລ້ວ ບ່າວບອດກໍໄດ້ ຈົນລູກເຕົ້າເກີດມາແລ້ວ ເຮົາຊິເອົາຊີວິດເຮົາໃຫ້ສ່ຽງກະດໍ ເຮົາກໍບໍ່ວ່າເນາະ. ອັນນີ້ກໍບໍ່ແມ່ນວ່າເຮົາປະຕິເສດບໍ່ຢາກຊ່ອຍເດີພີ່ນ້ອງ ເຮົາຢາກຊ່ອຍສຸດຄວາມສາມາດເຮົາຫັ້ນລະ ແຕ່ວ່າມັນເກີນແລ້ວຈາກທີ່ຟັງຫັ້ນນະພີ່ນ້ອງ. ເຮົາກໍຊິພະຍາຍາມອັບເດດໃຫ້ເບິ່ງຢູ່ ເລື່ອງລາວວ່າຊິໄປເປັນຈັ່ງໃດຈັ່ງໃດ ເຮົາກໍບໍ່ໄດ້ປະ. ແຕ່ວ່າໃນເມື່ອເຮົາທົດສອບເອົາເງິນ 100,000 ໃຫ້ເຂົາແລ້ວກາຍເປັນແບບນີ້ ເຮົາຄືຊິໄດ້ເຫັນແລ້ວພີ່ນ້ອງເອີຍ. ເຖິງຊິບໍ່ຮູ້ຄວາມຈິງກໍຢ່າວ່າເຂົາເອົາເງິນສ່ວນນັ້ນນະໄປຊື້ຫຍັງ. ຖາມໝໍອັນ ປໍ ເພິ່ນບອກວ່າໄປຊື້ແນວທີ່ຈຳເປັນ. ແມ່ນຫຍັງຈຳເປັນ? ຊາວບ້ານເພິ່ນບອກວ່າເສື້ອຜ້າທີ່ຊື້ໃໝ່ໃຫ້ວານນີ້ນະ ເພິ່ນຊິເອົາໄປຂາຍເບິດແລ້ວ ບໍ່ເຊື່ອໃຫ້ໄປເບິ່ງ ເພິ່ນວ່າ. ອັນນີ້ກໍຕ້ອງໄປເບິ່ງນຳກັນກ່ອນມື້ໜ້າວ່າຍັງຫຼືບໍ່ຍັງ ພີ່ນ້ອງເອີຍ. ຕອນນີ້ກໍຝົນມາອີກແລ້ວພີ່ນ້ອງເອີຍ. ໂອ້ຍ ຊ່ວງຖ່າຍຄລິບທຳອິດມືດຕຶບ ນັ່ງເວົ້າໄປຈັກໜ້ອຍວ່າຝົນມາພີ່ນ້ອງເອີຍ. ຈັກເຮັດແນວໃດແລ້ວບາດນີ້. ເອົ້າ ພີ່ນ້ອງ ທາງບ່າວບອດກໍຊິໄດ້ຂໍຈົບຄລິບລົງສ່ຳນີ້ແຫຼະຊະເນາະພີ່ນ້ອງ. ຈັ່ງໃດກໍຝາກພີ່ນ້ອງ FC ເບິດສູ່ຄົນທີ່ເຂົ້າເບິ່ງຄລິບ ພິຈາລະນາ ແລະ ໃຫ້ຄວາມຄິດເຫັນ ໃຫ້ແນວທາງບ່າວບອດແດ່ພີ່ນ້ອງເອີຍ ວ່າຄວນເຮັດຈັ່ງໃດຕໍ່ ໄປຕໍ່ ຫຼືວ່າພໍສ່ຳນີ້. ທາງບ່າວບອດເອງນີ້ຄິດວ່າຊິຂໍຢຸດສາກ່ອນ ໃນຄວາມຄິດສ່ວນຕົວຫັ້ນນະ. ແຕ່ວ່າກະຍັງບໍ່ໄດ້ຖາມຜູ້ໃຫຍ່ຜູ້ທີ່ເພິ່ນຢາກຊ່ອຍເດ້ພີ່ນ້ອງເອີຍ. ຄັນຜູ້ໃຫຍ່ເພິ່ນຜູ້ທີ່ຢາກຊ່ອຍເນາະ ໃນເມື່ອເລື່ອງມັນເປັນແບບນີ້ແລ້ວ ເຮົາກໍຊິໄດ້ອະທິບາຍເລື່ອງລາວໃຫ້ເພິ່ນຟັງ. ຖ້າເພິ່ນວ່າແນວໃດກໍຍັງຢາກຊ່ອຍຢູ່ ເຮົາກໍຈຳເປັນພີ່ນ້ອງເອີຍ. ໂອ້ ຟ້າດັງ ເຮົາກໍຊິໄດ້ຈຳເປັນພີ່ນ້ອງເອີຍ ຈຳເປັນໄປໃຫ້ເພິ່ນ. ແຕ່ວ່າບໍ່ວ່າຕິເພິ່ນຊິບໍ່ຟັງເຮົາຈັກດີ້ເນາະ ເພິ່ນກໍຕ້ອງຟັງ ເພິ່ນແຮ່ງເປັນຜູ້ຫຼັກຜູ້ໃຫຍ່ແມ່ນບໍ່ພີ່ນ້ອງ. ເພິ່ນຕ້ອງໄວ້ໃຈເຮົາ ເຮົາຜູ້ໄປເບິ່ງສະຖານະການຈິງ ແລະ ເລົ່າໃຫ້ເພິ່ນຟັງພີ່ນ້ອງເອີຍ. ຂໍຂອບອົກຂອບໃຈ ຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ທີ່ມອບໜ້າທີ່ນີ້ ແລະ ກໍໄວ້ວາງໃຈບ່າວບອດໃຫ້ເບິ່ງຄົນພີ່ນ້ອງເອີຍ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ທ່ານຜູ້ໃຫຍ່ເນາະ ຜູ້ທີ່ໃຫ້ບ່າວບອດເປັນສະພານບຸນທຸກຄົນຫັ້ນລະພີ່ນ້ອງເອີຍ. ຂໍໃຫ້ເພິ່ນສຸກກາຍສະບາຍໃຈ ທີ່ໄວ້ວາງໃຈບ່າວບອດໃຫ້ເປັນສະພານບຸນໃຫ້ພີ່ນ້ອງເອີຍ. ບ່າວບອດກະຊິທຳຕາມທີ່ເພິ່ນບອກຊີ້ແນະນຳທຸກຂັ້ນຕອນ. ເພິ່ນບອກໃຫ້ເຮົາອອກຊື່ ແຕ່ລະທ່ານເຮົາກໍຕ້ອງໄດ້ອອກຊື່. ຜູ້ໃຫຍ່ທ່ານໃດທີ່ບອກບໍ່ໃຫ້ອອກຊື່ ເຮົາກໍບໍ່ໄດ້ອອກຊື່ເດີພີ່ນ້ອງ. ອັນ ນນີ້ມັນກະແລ້ວແຕ່ເພິ່ນ ເພິ່ນບອກໃຫ້ໃຫ້ໃຜເງິນ ເຮົາກະຊິໄດ້ເອົາໃຫ້ສ່ຳນັ້ນສ່ຳນັ້ນ ເພິ່ນບອກໃຫ້ເທົ່າໃດ ເຮົາກະໄດ້ໃຫ້ສ່ຳນັ້ນ ເພິ່ນໃຫ້ເຮົາເຕີມນ້ຳມັນສ່ຳໃດ ເຮົາກະຈັ່ງໄດ້ເອົາສ່ຳນັ້ນ ພີ່ນ້ອງເອີຍ. ເພາະວ່າຂຶ້ນຢູ່ກັບຜູ້ໃຫຍ່ຄືກັນ ພີ່ນ້ອງເອີຍ. ແຕ່ວ່າຜູ້ທີ່ຢ້ານເຮົາໄດ້ລື່ນ ຢ້ານເຮົາໄດ້ຊື້ສູ່ລູກສູ່ເມຍເຮົາກິນນີ້ ເພິ່ນຊິຈູ້ຈີ້ຈຸກຈິກຖາມເດ້ ພີ່ນ້ອງເອີຍ ວ່າເທົ່າໃດ ຜູ້ໃຫຍ່ໃຫ້ເທົ່າໃດ ຈັ່ງຊັ້ນຈັ່ງຊີ້. ຜູ້ທີ່ຢ້ານເຮົາໄດ້ເງິນມາຊື້ຂະໜົມສູ່ລູກເຮົາກິນ ອັນນັ້ນນະ ພີ່ນ້ອງເອີຍ. ແຕ່ວ່າຜູ້ທີ່ເພິ່ນບໍ່ຢ້ານເຮົາໄດ້ນີ້ ເພິ່ນໃຫ້ ເພິ່ນຝາກມາໃຫ້ໃຊ້ ບາງເທື່ອກໍມີ ເພິ່ນຝາກມາໃຫ້ຊື້ແນວຢູ່ແນວກິນກໍໄດ້ເນາະ. ຜູ້ທີ່ເພິ່ນບໍ່ອິດສາ ບໍ່ຢາກ ບໍ່ຢ້ານເຮົາໄດ້ລື່ນຫັ້ນນະ ພີ່ນ້ອງ ເພິ່ນກໍສະໜັບສະໜູນໃນໜ້າທີ່ການງານເຮົາ ພີ່ນ້ອງເອີຍ. ກໍຂໍຂອບບຸນຂອບຄຸນເພິ່ນຄືກັນ ນີ້ກໍໄດ້ ຜູ້ທີ່ສະໜັບສະໜູນໃນໜ້າທີ່ການງານເຮົາກໍຫຼາຍຄົນ ພີ່ນ້ອງເອີຍ ຜູ້ຫຼັກຜູ້ໃຫຍ່ຫຼາຍທ່ານຢູ່ ແຕ່ບໍ່ເຖິງຂັ້ນຫຼາຍສ່ຳຊ່ອງໃຫຍ່ເພິ່ນ ແຕ່ກໍວ່າຖືວ່າຫຼາຍສຳລັບບ່າວບອດສອງສາມຄົນ ຫຼືວ່ານານໆທີຄຸຍກັນ ກໍແຕ່ວ່າເພິ່ນກໍເບິ່ງເຮົາ ໃຫ້ກຳລັງໃຈເຮົາຫັ້ນນະ ພີ່ນ້ອງ. ຕອນນີ້ກໍເຮົາກໍໄປຊ່ວຍເຫຼືອສາມໜຸ່ມນີ້ ສຸດຄວາມສາມາດເຮົາແລ້ວ ເຮົາກໍຊິໄດ້ຄຸຍແຈ້ງເພິ່ນວ່າຊິຊ່ວຍແນວໃດຕໍ່ ແນວໃດຕໍ່ ພີ່ນ້ອງ ຄຸຍກັນກັບເພິ່ນ ອະທິບາຍໃຫ້ເພິ່ນຟັງເນາະ. ເພາະວ່າເລື່ອງຂອງເລື່ອງນະ ມັນເຮົາກໍໄດ້ຮູ້ພໍສົມຄວນແລ້ວ ພີ່ນ້ອງເອີຍ ເລື່ອງລາວນະ. ເອົ້າ ເວົ້າຫຼາຍຢາຍຫ່າງ ສຽງດັງ FC ຊິລຳຄານ ພີ່ນ້ອງເອີຍ. ຈັ່ງໃດກໍຝາກພີ່ນ້ອງກົດໄລ້ກົດແຊໃຫ້ແດ່ເດີ ພີ່ນ້ອງ. ຄລິບນີ້ກໍຊິຈົບລົງສ່ຳນີ້ລະ ຜິດພາດປະການໃດ ຫຼືວ່າບໍ່ສົມມາພາຄວນ ບໍ່ມ່ວນນວນຫູເນາະ ທາງບ່າວບອດເອງກໍກາບຂໍໂທດຈາກຫົວໃຈເດີພີ່ນ້ອງ. ບ່າວບອດຮູ້ເທົ່າບໍ່ເຖິງການເລື່ອງໃດກໍຄອມເມັນຕິຊົມກັນເຂົ້າມາໄດ້ພີ່ນ້ອງເອີຍ ເພື່ອໃຫ້ເອົາມາປັບປຸງໃຫ້ເຮັດຄລິບໃຫ້ດີກວ່າເກົ່າເດີພີ່ນ້ອງເອີຍ. ເລີ່ມຄ່ຳລະ 5 ໂມງລະ ດຽວນີ້ກໍໄດ້ພີ່ນ້ອງເອີຍ. ເມຍກໍຍັງບໍ່ມາແຕ່ລູກຄ້າຮັບຈ້າງຢູ່ ລູກກໍຍັງບໍ່ມາແຕ່ເຮືອນປູ່. ເຮົາມາເຮົາກໍບໍ່ທັນໄດ້ເມືອຫາລູກ ເຮົາກໍຖ່າຍຄລິບກ່ອນພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ບາຍບາຍເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຄລິບໜ້າຈະພົບພໍ້ກັນໃໝ່ເນາະ ບາຍບາຍ.